ມາແຕ່ການມັນໜາວ ແລ້ວສະໂນຕົກແຮງ ກໍເລີຍມາເຫັນໄກ່ ຂາໄກ່ ບໍ່ມີໜັງ ບໍ່ມີກະດູກ ເກືອບໂລໜຶ່ງນີ້ແຫຼະ ອັນມັນຂາຍ 7 ດອນ 7 ດອນ 94 ເກືອບ 8 ດອນ ຫາກມັນຂາຍເລີຍ 5 ແຕະ 5 ດອນ ກໍເລີຍເອົາ 5 ແຕະ ເຂົາຊິມາເຮັດອັນນ່າ ເຮັດກາຍໍ ໄກ່ກະກອນກາ ບໍ່ແມ່ນຫວາ ເຮັດກາຍໍ. ແລ້ວເຂົາກໍມາບົດ ແລ້ວກໍເຂົາກໍໃສ່ພິກໄທ ໃສ່ອັນນ່າ ນ້ຳຕານ ໃສ່ຂາວໜໍ່ ໃສ່ແປ້ງນົວກໍໄດ້ ໄປຕາມໃຈມັກ ແລ້ວກໍຊິໄປທອດ. ດຽວໄປເບິ່ງບັດທອດບັດນີ້. ໄກ່ຍໍໄກ່ໄຟທອດແລ້ວເດີ ນີ້ເດີ ກິນໄດ້ ປາດກັບເຂົ້າໜຽວກໍແຊບ ຄວາມຊ້ຳ ຢາກໂຊຫຼາຍ ມັນແຊບ ມັນຄັກໂພດ. ເອົາມືມາຕົບໆໃສ່ຝ່າມືເບິ່ງ ທອດໂລດງ່າຍໆ. ເຮັດແໜມເນື້ອງໄກ່ກິນກໍໄດ້ ເຮັດແໜມເນື້ອງນຳ ທີ່ພັນກະເຈົ້າຂາຍ. ກິນຄ່ອຍເດີ ແລ້ວແຕ່ເຈົ້າພັນກະເຈົ້າຂາວບັດນີ້. ເອົາກະເຈົ້າໃສ່ ແລ້ວກໍພັນ ຜັກກໍບໍ່ເອົາ ກິນແຕ່ເຂົ້າປຸ້ນກັບອັນນີ້ນີ້. ພັບເຂົ້າຈັ່ງຊີ້ ພັບເຂົ້າຈັ່ງຊີ້ ຢາກໃຫ້ມັນແໜ້ນກໍມືຍັນເຂົ້າ ອັນນີ້ ອັນນີ້ ມັນກໍແໜ້ນ ນີ້ ແລ້ວເອົາໄປກິນບັດນີ້ ເອົາ ກິນ ແຊບ. ແໜມເນື້ອງເຂົາກໍເປັນອັນແລ້ວລຽບຮ້ອຍ ພັນແລ້ວ ລະມາເຮັດແຈ່ວ. ວິທີເຮັດແຈ່ວຂອງຂ້ອຍກໍແຊບໆງ່າຍໆ ຂ້ອຍເອົາໝາກຖົ່ວດິນບົດນີ້ບ່ວງໜຶ່ງ ແລ້ວຊອຍຊິງຊອດບ່ວງໜຶ່ງ ໝາກນາວເຄິ່ງໜ່ວຍ ມາຄົນໆ ຄົນເຂົ້າກັນ ແລ້ວກໍໄດ້ພໍດີ ອອກມາຂົ້ນພໍດີເລີຍ ບໍ່ຕ້ອງຕື່ມຫຍັງ ພໍດີແຊບ ແຊບຂ້ອຍ. ເຮັດຊິມເບິ່ງເດີພີ່ນ້ອງ ໃຜບໍ່ເຄີຍກິນນະ ແຊບໄດ໋ ງ່າຍໆ ແຈ່ວກໍດີ ເຮັດງ່າຍ ແຊບ. ໃຜຢາກອໍເດີກໍອໍເດີໄດ້ ທາງໄກສົ່ງ ເອົາຄ່າສົ່ງເອງ ຈ່າຍຄ່າສົ່ງໃຫ້ ຊິສົ່ງໄປໃຫ້ກິນ.